ໃນຕອນເຊົ້າວັນທີ 13 ພຶດສະພາ 2026 ນີ້, ຢູ່ທີ່ຫ້ອງປະຊຸມພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດພິທີປາຖະກະຖາມູນເຊື້ອວັນປະຫວັດສາດສຳຄັນຕ່າງໆຂອງຊາດ, ຂອງພັກ ແລະ ສາກົນຂຶ້ນ, ໂດຍໃຫ້ກຽດເປັນປະທານຂອງທ່ານ ອຸດົມ ວົງໄກສອນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານວິຊາການພາຍໃນພະແນກຂອງຕົນເຂົ້າຮ່ວມຮັບຟັງ. ໃນພິທີ ທ່ານປະທານໄດ້ໃຫ້ກຽດເລົ່າຂຶ້ນມູນເຊື້ອຄວາມໝາຍຄວາມສຳຄັນຂອງສອງວັນປະຫວັດສາດ, ໃນນີ້ປະກອບມີວັນກຳມະກອນສາກົນ 1 ພຶດສະພາ ຄົບຮອບ 140 ປີ, ວັນໄຊຊະນະບັ້ນຮົບ ດຽນບຽນຟູ 7 ພຶດສະພາ ຄົບຮອບ 72 ປີ. ເຊິ່ງບາງຕອນທ່ານປະທານໄດ້ກ່າວວ່າ, ໝາກຜົນແຫ່ງການຕໍ່ສູ້ເສຍສະຫຼະບໍ່ຍອມຈຳນົນຂອງປະຊາຊົນສາມຊາດອິນໂດຈີນ ປີ 1953 ຕ້ານພວກລ່າເມືອງຂຶ້ນແບບເກົ່າ ໄດ້ກ້າວເຂົ້າສູ່ປີທີ 8, ກຳລັງປະກອບອາວຸດໄດ້ເຕີບໃຫຍ່ທາງດ້ານຈຳນວນ ແລະ ຄຸນນະພາບ, ມີຄວາມສາມັກຄີຮ່ວມສຳພັນສູ້ຮົບລະຫວ່າງສາມຊາດອິນໂດຈີນ ມີຄວາມແໜ້ນແຟ້ນ ແລະ ນັບມື້ມີຄວາມເຂັ້ມແຂງ. ຈາກບັນດາໄຊຊະນະອັນຍິ່ງໃຫຍ່ໃນທົ່ວສະໜາມຮົບໃນສາມປະເທດອິນໂດຈີນ, ລາວ, ຫວຽດນາມ ແລະ ກຳປູເຈຍ ໄດ້ບັງຄັບໃຫ້ພວກສັດຕູຕົກຢູ່ໃນທ່າຮັບຈົນຕາແຈ ແລະ ນັບມື້ນັບອ່ອນເພຍ. ໃນໄລຍະດຽວກັນນັ້ນ, ພວກລ່າເມືອງຂຶ້ນພວມຖືກປະລາໄຊທາງດ້ານການທະຫານ, ປະສົບກັບວິກິດການດ້ານການເມືອງ ແລະ ເສດຖະກິດຢ່າງໜັກໜ່ວງ. ເຖິງວ່າພວກເຂົາໄດ້ທຸ່ມເທກ້ອນທຶນອັນມະຫາສານໃຫ້ແກ່ສົງຄາມຮຸກຮານເຖິງ 3 ຕື້ຝຣັ່ງ, ປ່ຽນຜູ້ສຳເລັດລາຊະການສູງສຸດຫ້າເທື່ອ, ປ່ຽນຜູ້ບັນຊາການທະຫານສູງສຸດຢູ່ອິນໂດຈີນເຈັດເທື່ອ, ປ່ຽນລັດຖະບານຝຣັ່ງເຖິງ 19 ຊຸດ, ແຕ່ກໍບໍ່ສາມາດເຮັດໃຫ້ສະພາບການໃນອິນໂດຈີນຫັນປ່ຽນໄປໃນທາງທີ່ເປັນຜົນດີໃຫ້ພວກເຮົາໄດ້. ໄຊຊະນະດຽນບຽນຟູ ບໍ່ພຽງແຕ່ແມ່ນໄຊຊະນະຂອງປະຊາຊົນຫວຽດນາມ, ແຕ່ຍັງແມ່ນໄຊຊະນະຂອງປະຊາຊົນລາວ ແລະ ປະຊາຊົນກຳປູເຈຍ ທີ່ໄດ້ຮ່ວມສຳພັນສູ້ຮົບ, ຮ່ວມຄຸ້ມຄອງຕ້ານກັບສັດຕູໂຕດຽວກັນ ເພື່ອປົດປ່ອຍຕົນເອງ. ໄຊຊະນະດັ່ງກ່າວໄດ້ດັບມອດເຈດຈຳນົງ ແລະ ການຮຸກຮານຂອງລັດທິລ່າເມືອງຂຶ້ນແບບເກົ່າ, ບັງຄັບໃຫ້ລັດຖະບານຝຣັ່ງຈຳຕ້ອງຍອມເຊັນສັນຍາເຊີແນວກ່ຽວກັບອິນໂດຈີນ, ຮັບຮູ້ຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຫວຽດນາມ, ລາວ ແລະ ກຳປູເຈຍ. ພ້ອມນີ້ໃນຕອນທ້າຍຂອງພິທີ, ທ່ານ ພູວັນ ໄຊຍະຊານ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ຍັງໄດ້ໃຫ້ກຽດຂຶ້ນເຜີຍແຜ່ວັນຜ້າວົງປິດລ້ອມກອງພັນທີ 2 ວິລະຊົນທີ່ທົ່ງໄຫຫີນ ຊຽງຂວາງ 18 ພຶດສະພາ ຄົບຮອບ 67 ປີ ແລະ ວັນວິລະກຳຕົນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳພັກແນວລາວສ້າງຊາດ ໃນວັນທີ 24 ພຶດສະພາ ຄົບຮອບ 72 ປີ ໃຫ້ກັບພະນັກງານຫຼັກແຫຼ່ງຂອງຕົນທີ່ເຂົ້າຮ່ວມຮັບຟັງຕື່ມອີກ.